ໂອ້ ເອົາມາເລີຍ. ຄາຕົວໃດວະຫຶ? ໂອ້ ໄອ້ນູນເຮົາ ລືມນີ້ ຮະ? ເບິ່ງ ເຮັດສວນຜັກສວນໝີ່ພີ່ນ້ອງເອີຍ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ຄລິບນີ້ກໍເປັນຄລິບທີ່ມາອັບເດດການປັບພື້ນທີ່ຂອງການຊ່ວຍເຫຼືອໃຫຍ່ຂອງຍ່າແມ່ເຈ້ຍວອນເນາະ. ຕອນນີ້ເພິ່ນກໍໄດ້ສົ່ງທາງພໍ່ແສງທອງເປັນຕົວແທນເພິ່ນລົງມາຈັດການທຸກຢ່າງພີ່ນ້ອງເອີຍ. ໂອ້ ດີໃຈພີ່ນ້ອງເອີຍເນາະ. ບ່າວບຸນນຳກໍ ໂອ້ ໂທ້ ພີ່ນ້ອງເອີຍ ລູກໄກ່ກໍຊິໄດ້ມີບ່ອນຢູ່ບ່ອນກິນບ່ອນນອນແລ້ວເນາະນີ້. ອັນນີ້ພໍ່ແສງທອງເພິ່ນກໍມາກວດກາເບິ່ງ ມາຊີ້ນຳພີ່ນ້ອງເອີຍ ເປັນຕົວແທນຂອງຍ່າແມ່ເຈ້ຍວອນເຮົາພີ່ນ້ອງເນາະ. ນີ້ ອັນນີ້ແຫຼະພີ່ນ້ອງເອີຍເນາະ ເບິ່ງນຳກັນພີ່ນ້ອງເອີຍ. ໂຕ ສຸດຍອດເລີຍເນາະພີ່ນ້ອງເນາະ. ນີ້ ພໍ່ແສງທອງເຮົາ. ໄປຫັ້ນໂຕໜຶ່ງຄັບແມ່ ເອົາລູກ ເອົາບໍ່ຕາຍເທື່ອ ພີ່ນ້ອງເອີຍເນາະ ເພາະວ່າການປັບລົກໄກ່ກໍຖືວ່າສຳເລັດເນາະ ແລ້ວກໍຕໍ່ໄປກໍຊິໄດ້ວ່າເລື່ອງອີ່ຫຍັງເກາະ ພີ່ນ້ອງເອີຍ ພີ່ນ້ອງເນາະ ແລ້ວເຮົາກໍປັບບ່ອນທີ່ຈະປຸກລົກໄກ່ສຳເລັດກັນແລ້ວ ພໍຈະປຸກເປັນລວງຍາວນະນີ້ເນາະ ແລ້ວກໍຈະມີ ມື້ນີ້ວັນ ພໍ່ ມື້ນີ້ວັນຫຍັງກໍພໍ່? ອັງຄານ ມື້ອື່ນ ມື້ຮື ອີ່ພໍ່ຍັງຢູ່ເນາະ? ວັນທີ 22 ຕອນເຊົ້າເມືອ. ອໍ ມື້ນີ້ວັນທີຫຍັງເກາະ? ມື້ນີ້ວັນທີ 17 7 8 19 20 21 22 ໂອ້ ລົດຈົກມາຮອດກ່ອນພໍດີ. ເອົາໃສ່ລົດຈົກມາຈົກນີ້ເລີຍ. ກວ່າລົດຈົກຊິມາຮອດ ມັນບໍ່ແມ່ນງ່າຍໆ ພໍ່ເອີຍເນາະ ເພາະວ່າແມ່ເພິ່ນ ເຮົາເຮັດອັນຫຍັງເກາະ ໜອງໃສ່ໄກ່ ຂອງໃສ່ໄກ່ ຂອງໃສ່ໄກ່ ພີ່ນ້ອງເອີຍເນາະ. ເຮັດ ໂອ້ ໂດຍ ເອົາປາມາປ່ອຍເລີຍ. ໂອ້ ພໍ່ ລຸງຮູ້ແລ້ວ ຊອກປາ ຊອກປາຊິວ ປາຫຍັງມາປ່ອຍ ໄປຊ້ອນເອົາມາປ່ອຍລົງຫັ້ນໝົດ. ຈະຢູ່ນີ້ເລີຍ. ເຮົາເຮັດໂຕເຕ້ໄດ້ບໍ່ພໍ່? ເຮົາໄປແນວນີ້ ແລ້ວຂຸດໄປພຸ້ນ ຂຸດມາພີ້ເລີຍເນາະ ໂຕເຕ້ເລີຍ. ແມ່ນ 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 ແມ່ນ. ຕ້ອງໃຫ້ມັນໄດ້ລະດັບ ບໍ່ໄດ້ສູງ ເຮົາຈົກດິນ ປັບໃຫ້ມັນໄດ້. ເຮັດໄປຍາວຢູ່ ແຕ່ສຸດທ້າຍນ້ຳມາຢູ່ຫ້ອງຢູ່ບ່ອນນີ້ໝົດບໍ່ໄດ້ໃດ໋. ໂອ້ ພໍ່ ເຮົາເຮັດດຽວນີ້ ອັນນີ້ໄປຮອດນີ້ແລ້ວກໍຢຸດເນາະ ແລ້ວຕອນນັ້ນເຮົາກໍເຮັດໄປຊັ້ນນີ້ເປັນແຖວດຽວເນາະ ເພາະອັນນີ້ມັນສູງເນຍ ມັນສູງເນຍເນາະ. ເບິ່ງບັດຕົວຈິງກ່ອນເນາະພໍ່ເນາະ. ໂອ້ຍ ດີໃຈພີ່ນ້ອງເອີຍ ລູກຊິຄິດວ່າຊິໄດ້ອັນໜອງໃສ່ໄກ່ຊ້ຳ ພີ່ນ້ອງ. ອີ່ແມ່ເພິ່ນຊ່ວຍອັນໜອງປາໃສ່ໄກ່ອີກພີ່ນ້ອງເອີຍເນາະ. ຂອງໃສ່ໄກ່ ເປັນບ່ອນລ້ຽງປາ ລ້ຽງປາດຸກອີ່ຫຍັງຕ່າງເນາະ. ໂອ້ຍ ແມ່ນແທ້ພີ່ນ້ອງເອີຍ ຈີ່ຈົກເອົາເປັນນັ້ນມາເລີຍ. ແມ່ນ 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 ຕາມນີ້ນີ້ແຫຼະພີ່ນ້ອງເອີຍນີ້. ນີ້ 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 ອັນວ່າໄປພຸ້ນໝົດລະບາດນີ້. ໜໍ່ໄມ້ອອກ ໂອ້ຍ ຄັກເດ້ ຄັກເດ້ພີ່ນ້ອງເອີຍ. ຊິເບິ່ງຢ້ານກາຍເຂດແດນເນາະນີ້ ເຂດແດນມັນເປັນແນວນັ້ນພີ່ນ້ອງເອີຍ ຕັດໄປພຸ້ນ. ອີ່ແມ່ມາກຽງວາບເລີຍບາດນີ້. ນີ້ພີ່ນ້ອງເອີຍ ຕົ້ນກ້ວຍໃຫຍ່ງາມແລ້ວເນາະ. ນີ້ກໍອອກໜໍ່ແລ້ວເດ້ ເລີ່ມອອກໜໍ່ແລ້ວເດ້. ຈະໄດ້ຊອກຕົ້ນກ້ວຍມາປູກແຄມລະບາດນີ້. ເອົາໄປເລີຍ. ເພາະເປັນກ້ວຍປ່າພີ່ນ້ອງເນາະ ນີ້ກ້ວຍບ້ານເຮົາຢູ່ແຖວນີ້. ແຕ່ນ້ອງປາມາທາງນີ້ແທ້ພີ່ນ້ອງເອີຍ. ນີ້ພີ່ນ້ອງ ເຂດນີ້ມັນປູກຜັກບໍ່ງາມເນາະ ເປັນຫີນໝົດພີ່ນ້ອງເອີຍ ນີ້ ເປັນໝາກຫີນໝົດເລີຍ ປ່າຫີນແຮ່. ໂອ້ ອ້າຍເຟືອງເຮົາ ມືຂວາ ມືຂວາ. ຈະໄດ້ໄປເບິ່ງອັນເຂດແດນເດ້ພີ່ນ້ອງເອີຍ. ຫຼັກເຂດມັນຈະຢູ່ພີ້ເດ້ພີ່ນ້ອງເອີຍເນາະ. ດຽວບ່າວບຸນນຳຈະໄປຢູ່ພີ້ຫຼັກກ່ອນ. ໂອ້ ເອົາມາເລີຍ. ໂອ້ ອ້າຍເຟືອງ ອ້າຍເຟືອງ ມາດຶງສາຍຢາງແດ່ໄວ ເອົາກັນມາດຶງສາຍຢາງແດ່ໄວ. ກ້ອງໄປໃສລະ? ພໍສາຍຢາງໃສ່ນ້ຳຢົດ ໃຊ່ປະ? ນີ້ ນີ້ ເອົາສາຍຢາງອອກໄປໝົດເລີຍ ໄປພຸ້ນເລີຍເດີ. ຢູ່ຫັ້ນມີບໍ່ອ້າຍ? ຢູ່ຫັ້ນມີບໍ່? ສາຍຢາງມີບໍ່? ຫ້ອຍນາງຈອມຕັດພີ່ນ້ອງເອີຍ ນີ້ ນາງຈອມຕັດນະ ຮູ້ລະ. ເອົາ ດຶງໄປເລີຍອ້າຍ. ຫຼັກເຂດຢູ່ໃສວະ? ເດີ ນີ້ອ້າຍ ອ້າຍເບິ່ງຫຼັກເຂດນີ້ເດີ. ມັນດຶງຢາງ ມັນບໍ່ຄືດຶງອັນອື່ນກ່ອນເນາະ. ໃສ່ຢາງ ໂອ້ ສະອາດແລ້ວບາດນີ້. ຄາຕົວໃດວະຫຶ? ໄປໄວ້ຢູ່ພຸ້ນເລີຍເດີ ໄປໄວ້ຢູ່ເຮືອນເຮົາເລີຍເດີ. ໄດ້ບໍ່? ໂອເຄ ເອົາໄປໄວ້ເຮືອນເລີຍ. ໂອ້ ຂະໜາດເລີຍ ແຜ່ນຊິອອກໝົດເດ້ນີ້ນະ. ໂອ້ ເບິ່ງ ພວກໝາກໄຟນີ້ບອກໃຫ້ຈົ່ງໄວ້ກ່ອນ. ອ້າຍ ອ້າຍ ກົກໝາກໄຟນີ້ຈົ່ງໄວ້ເດີ. ເອີ. ເອົາໄປກິນໝາກ ຫວາ ມາກ່ອນເນາະ. ບໍ່ງາງເຮົາດອກ. ກອງໄຟນະ ເນາະ. ໂດຍ ອ້າຍ ເຮີ້ຍ ເອົາອອກໝົດເລີຍນີ້ນະ ອອກໝົດເລີຍ ອອກໝົດເລີຍ ບໍ່ຈົ່ງແຫຼະ ອັນນີ້ນະ ໂຕນີ້ນະ ບໍ່ຈົ່ງເລີຍ. ເອົາເຮັດນ້ອງມາຮອດພີ້ເດ້ພໍ່ເນາະ ນ້ອງໃສ່ໄກ່ນະເນາະ ຮອດພີ້ເລີຍ. ແມ່ນແຫຼະ ເອົາເຮັດຊາຍແດນເລີຍ. ຖືກຕ້ອງແລ້ວ ເອົາເປັນຫຼັກເຂດແດນເຮົາເລີຍ. ໂອ້ ຄັກເດ້ ຄັກເດ້ ລ້ຽງປາດຸກ ລ້ຽງຫຍັງກໍໄດ້ໝົດນະເນາະ. ປາດຸກ ປານິນ ປາຫຍັງ ທຳໄມເອົາມາປ່ອຍໃສ່ມັນ ປາກວາງ ປາຫຍັງມາປ່ອຍໃສ່. ໂອ້ ແມ່ນແທ້ ແມ່ນແທ້. ເຮັດໜອງປາຂອງສາຍໄກ່. ໂອ້ ນີ້ຕອນນີ້ກໍຂຶ້ນແລ້ວເດ້ ນາວນີ້ເນາະ. ຍັງຕົ້ນດຽວນີ້ພີ່ນ້ອງເອີຍ. ທາງພຸ້ນກະມອບທາງພໍ່ແສງທອງເປັນຜູ້ດູແລເບິ່ງພີ່ນ້ອງເອີຍເນາະ. ຢູ່ຝັ່ງນີ້ກໍແມ່ນສ່ຽວໂຊລີ ໃນການທີ່ວ່າຈັດການ. ໂອ້ ໄອ້ບຸນລອດລູກ ຢ່າຫຼິ້ນລູກ ມັນເປື້ອນລູກ. ເອົາ ບໍ່ຫຼິ້ນ ໂອ້ຍ ເອົາອອກໄປ. ໂອ້ ໄອ້ນູນເຮົາ ລືມນີ້ ຮະ ເບິ່ງ ເອີ້ນພໍ່ແສງທອງມາກ່ອນເນາະ. ພໍ່ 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 ເບິ່ງນີ້ໃຫ້ລູກແດ່. ກົກກ້ວຍ ກົກກ້ວຍຄັນກະເທີນ ຄັນວ່າມັນກີດຂວາງແລ້ວກໍເອົາອອກເລີຍ ກໍແລ້ວ ເພາະເຮົາປູກໃໝ່ເອົາເນາະ. ນີ້ພໍ່ ອັນນາຍຊ່າງເພິ່ນຖາມວ່າຈະເຮັດແບບໃດ ເອົາສ່ຳໃດ ນີ້ ສ່ຳເກົ່ານີ້ຫັ້ນແຫຼະ ແບບນັ້ນເລີຍ. ນີ້ນີ້ແຫຼະ ຕ້ອງມາຕົວນັ້ນນີ້ແຫຼະ ໄດ້ແລ້ວ ເພາະວ່າເຮົາກໍລ້ອມລຽນເອົາເດນີ້ ຈຳພຸ້ນເດ ຮອດພຸ້ນເດ ເຮົາກໍບົງຫັ້ນ ຄືກໍບົງຫັ້ນ ເຮົາຈະຕ້ອງເຮັດຂອງໃສ່ໆນີ້ ຂອງໃສ່ໆ ຖາມເບິ່ງງົບອອກບໍ່ເນາະ ເພິ່ນວ່າໄດ້ປີນີ້ ແຕ່ວ່ານະ ຄັນໄດ້ແລ້ວ ພໍດີຊ່ວງລົດຈົກມານີ້ ໂອ້ ພໍ ໄດ້ຈົກມາ ເຮົາກໍຈົກ ໃຫ້ມັນໄດ້ຈົກກ່ອນເນາະ ແມ່ນໆ ແລ້ວເລື່ອງພະຍາຢາຫັ້ນຢຸດໄວ້ກ່ອນ ເອີ ແມ່ນໆ ເພາະວ່າລົດຈົກກວ່າມັນຊິເຂົ້າມາບໍ່ນີ້ງ່າຍໆເດ້ພໍ່ ແມ່ນເດ້ ໂອ້ ເຄື່ອນບັດໜຶ່ງໂດດໆ ແມ່ນໆ ແລ້ວພໍດີອັນເທິງເນຍ ພໍດີເອົາມາວຽກທີ່ວ່າລູກນັດຢູ່ເທິງນີ້ ພໍດີເອົາມາລົງນີ້ເລີຍ ນັ້ນແຫຼະ. ບໍ່ມີແລ້ວ ຕີແມ່ນແມັດຕົວນັ້ນ ໄມ້ແມັດ ເອີ ຂາດ ເບິ່ງ ເຮັດຕະປູເດ້ ເຮັດຕະປູໄປເອົາແມ ເຮັດຕະປູຢູ່ໃສ ຢູ່ທົ່ງຢາງຊື້ມາຫັ້ນນະ ຢູ່ບົນກະຕ່າຂອງອັນນັ້ນ ກໍເຄີຍໄລ່ເອົາໄປມ້ຽນນະ ຢູ່ເຮືອນຄົວອີຕິກເດີ ນຸ່ນ ຖືວ່າເລີ່ມເປັນຮູບເປັນຮ່າງກັນແລ້ວພີ່ນ້ອງເນາະ ໂອ້ ດີໃຈ ດີໃຈ. ເອົາບໍ່ທັນນີ້ກ່ອນບາດນີ້. ໂອ້ ຕົວນີ້ບັກໃຫຍ່ແລ້ວ. ອະນາໄມໃຫ້ມັນລະອຽດເລີຍ. ແດນມັນນີ້ເດ້ ແດນມັນ. ນີ້ເນາະ ຫຼັກແດນເນາະ ໄປພຸ້ນ. ນີ້ຕົ້ນດອກແຄເດ້ນີ້ນະ. ລົງອະນາໄມງາມແລ້ວບາດນີ້. ຮະ? ພໍ່ ພໍ່ ພໍ່ຊິໄຖເລີຍບໍ່? ເບິ່ງ ອັນນີ້ພໍ່ ອັນນີ້ເຮົາອະນາໄມໄປພຸ້ນກ່ອນເນາະ ໄປຕື່ມເນາະ ໃຫ້ມັນຈຳພຸ້ນເລີຍເນາະ. ເອົາໂຊນະລຸງ ມາແຕ່ຂ້ອຍແກະອອກມາ. ຢ່າ ອ້າຍ ອັນນີ້ເຮົາຫາຍູ້ໄປຕື່ມໄດ້ເດີ. ເອີ ໄດ້ ໄດ້ ໄດ້. ເຮັດມັນ ເອົານັ້ນລະແດນນັ້ນນະ. ເອີ ຕົວນັ້ນແດນ ຕົວນັ້ນເກັບໄວ້ນີ້ບໍ່? ແມ່ນແຫຼະ ຕັດໄປໃສ່ເລີຍ. ເກັບໄປຫາຂອງແຂນີ້ ເອີ ຫຼັກກັນພຸ້ນ. ເອີ ຊື້ໄປຫ້າຫຼັກເລີຍແຫຼະ. ຫຼັກໂຕນ ເອີ ຫຼັກປູນແນ່ເນາະ. ເອີ ຫຼັກປູນນີ້. ເອີ ຕົວນີ້ນີ້ກໍຍັດຂຶ້ນໄປຫັ້ນບໍ່ນີ້? ແມ່ນແຫຼະ. ລຽບຮູບຊາຍແດນໄປເລີຍຕົວນີ້. ເອີ ແລ້ວເຮົາໄປຖືອັນແຈ້ງຫັ້ນ. ເອີ ນີ້ ກົກອັນນັ້ນແຫຼະນີ້ ກົກຫັ້ນ. ເອີ ຕົວນັ້ນ. ເອີ ຫຼັກແດງໆຫັ້ນແຫຼະ ຊື້ເລີຍ. ອັນນີ້ນີ້ ອັນຍູ້ອອກບໍ່ໄດ້ແລ້ວຕິນີ້ເນາະ? ໄດ້ກໍນີ້ເອົາ ໄດ້ ເອົາໄປຕື່ມໜ້ອຍໜຶ່ງເອົາ. ພໍໄດ້ອະນາໄມແລ້ວ ກວ່າຊິໄດ້ອະນາໄມມັນບໍ່ແມ່ນເລື່ອງງ່າຍໆ. ເທື່ອດຽວນີ້ແຫຼະຊິອະນາໄມນະ. ຂະນັ້ນກໍແມ່ນຮັກສາເລີຍ. ອັນນີ້ກໍໄປເພີ່ມຕື່ມ. ແມ່ນແຫຼະ ເປັນເສັ້ນຊື່ເລີຍນະ ຊື່ຕົງເລີຍເດີ ຊື່ຕົງແນວນີ້ເລີຍ. ຕອນນີ້ກໍປັບມາທາງນີ້ພີ່ນ້ອງເອີຍເນາະ. ພໍແລ້ວແຫຼະ ພໍລະ ພໍແລ້ວແຫຼະ. ອັນນີ້ມັນກະຊື່ແດນລະພີ່ນ້ອງເນາະ ຊື່ແດນພຸ້ນລະ. ເອົາລະ ມັນບໍ່ຮູ້ແນວຊິປັບເລີຍພີ່ນ້ອງ ເພາະມັນຊື່ແລ້ວນະ ມັນຊື່ແດນແລ້ວເນາະ. ບາດນີ້ກໍຊິແມ່ນໄປປັບບ່ອນທີ່ ອັນນີ້ເປັນບ່ອນທີ່ວ່າແມ່ຊ່ວຍເນາະ. ແລ້ວນີ້ພີ່ນ້ອງ ອັນນີ້ຈະເປັນບ່ອນທີ່ວ່າ ອັນນັ້ນເນາະ ເຮັດສວນຜັກສວນໝີ່ພີ່ນ້ອງເອີຍ. ຖືວ່າສຳເລັດພີ່ນ້ອງເອີຍເນາະ ບ່ວງທີ່ວ່າພໍ່ແມ່ຊ່ວຍ. ບາດນີ້ກໍຈະເປັນບ່ວງຂອງບ່າວບຸນນຳໄດ້ໄປອະນາໄມ ບ່ອນທີ່ຈະກິນເບຍກັນພີ່ນ້ອງເອີຍເນາະ ບ່ອນທີ່ຈະຈັດງານກັນ. ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ. ໂອ້ໂຫ ຄັກເນາະ ຄົນລະອັນຄົນລະອັນເລີຍເນາະ. ແລ້ວພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າສະບາຍດີ.